ບ້ານເຕົ້າເນາະ ກຳລັງເດີນທາງ ນີ້ ເດີນທາງໄປເຂດຊາຍແດນເນາະ. ບ້ານເຕົ້ານີ້ກໍອຸດົມສົມບູນທຸກຄົນເນາະ ງາມໆ. ໂອ້ ພັດທະນາຫຼາຍເດ້ ຍາມນີ້ມີຮ້ານມີຫຍັງ. ໂອ້ ມີຮ້ານມີເດີຫຼາຍເດ້ນີ້ ຍາມນີ້ກໍ ສາວຫ້ອງ. ໂອ້ ບັນຍາກາດຄັກເດີທຸກຄົນ ເຂື່ອນເຂົາເຈົ້າອັດຂຶ້ນມາ ຍຶງຂຶ້ນມາເນາະ ນ້ຳຖ້ວມ ນ້ຳຖ້ວມໝົດແຖວນີ້ເນາະ. ໄດ້ໜຶ່ງເສຍຢ່າງໜຶ່ງ. ໂອ້ ອັນ ເຂົາຫາປານັ້ນນະເນາະ ມອງເຂົ້າບັດນີ້. ໂອ້ ໂອ້ ຄັກໆໆ ອຸດົມສົມບູນທຸກຄົນ. ປາ ທຸກຄົນເນາະ ບັນຍາກາດບ້ານເຮົານະທຸກຄົນເອີຍ ດົນໆ ບ່າວຊຽງຈຶ່ງໄດ້ມາເທື່ອໜຶ່ງ ມາຮອດແລ້ວກໍມີການປ່ຽນແປງເດ້ ເລື່ອງການພັດທະນາກໍໄວເດ້. ຖ້າເວລານ້ຳຂຶ້ນມັນຈະຖ້ວມ ບ້ານນີ້ເປັນບ້ານນ້ຳຖ້ວມແຮງທີ່ສຸດຂອງເມືອງຊຳໃຕ້ນະທຸກຄົນ. ບ່າວຊຽງກໍເຄີຍຖ່າຍຄລິບລົງເຟສນີ້ເນາະ ເພາະວ່າເຂົາເຈົ້າຖ່າຍແລ້ວກໍສົ່ງໃຫ້ບ່າວຊຽງ. ນີ້ ມອງຫາປາ ເຂົາຫາງມອງປະເປັນຫາປາ. ໂອ້ ໄດ້ດີນີ້. ໂອ້ ວິວງາມທຸກຄົນ ວິວງາມ. ໂອ້ ມີການເສຍຫາຍທາງເນາະ ເຈື່ອນເຂົ້າມາຫຼາຍ. ໂອ້ ໄດ້ປັບປຸງຢ່າງຮຸນແຮງເດ້ ແຖວນີ້ໄດ້ແປງ. ໂອ້ ເຮືອນນີ້ເສຍເນາະ ເຮືອນນີ້ເສຍ ຢູ່ບໍ່ໄດ້ເລີຍເນາະ. ແຕ່ເຂົາຍັງເຮັດໄດ້ ແຕ່ກໍເຂົາເຈົ້າກໍທົດແທນໃຫ້ແລ້ວເນາະ. ອັນນີ້ນະ ເປັນການທົດແທນຂອງພາກສ່ວນກ່ຽວຂ້ອງເຂົາເດ້. ໂອ້ ນາເຂົາແຖວນີ້ກໍປ່ຽນແປງໄປເນາະ ຄືກັບນາບ່າວຊຽງໃນຍາມນີ້ ມັນກໍເຊາະກໍເຈື່ອນແຄມນ້ຳ ມັນມີການປ່ຽນແປງຫຼາຍຢ່າງ. ບ້ານພຽງຄູນ ບ້ານຊົນເຜົ່າໄຕແດງ 100% ອັນນີ້ກໍເນາະ ເປັນບ້ານທີ່ບ່າວຊຽງເຄີຍມາຖ່າຍຄລິບ ເຄີຍມາທ່ຽວຕະຫຼອດໃນຍາມບຸນຍາມງານ. ແຕ່ວ່າປີນີ້ບ່າວຊຽງບໍ່ໄດ້ມາ ເຂົາເຈົ້າໂທຫາ ບ່າວຊຽງເອີຍ ມາບໍ່ ມາທ່ຽວມາຫຼິ້ນ ຍາມບຸນມ່ວນໆ ເນຍ. ໂອ້ ຄັກໆ. ບ້ານນີ້ແຫຼະເປັນບ້ານທີ່ມີຂີ້ຕົມເຕັມຍາມນ້ຳຖ້ວມ. ນ້ຳຖ້ວມແຮງໆ ໄງບ້ານນີ້. ໂອ້ ມັນຖ້ວມດີ ໂອ້ ໂອ້ ບໍ່ເຫັນເດັກນ້ອຍບ້ານນີ້ນະ ແຈກຂະໜົມໃຫ້ເດັກນ້ອຍເນາະ. ນີ້ໆໆ ນີ້ ໄອ້ໜຶ່ງຍ່າງມານີ້ນີ້. ໂອ້ ຖ້ວມທົ່ງນາໝົດເລີຍເນາະ ນາຈະເສຍຫາຍໝົດເດ້ເຊັ່ນ. ໂອ້ ຄັກ ຄອກໝູ ຄອກເປັດ ຄອກໄກ່. ຈອດລອງເບິ່ງ ບ້ານພຽງຄູນເນາະ ບ້ານພຽງຄູນ. ສາວນ້ອຍບ້ານເຮົາ. ບ້ານນີ້ເປັນບ້ານທີ່ເຂົາເຈົ້າມາຢູ່ຕັ້ງຢູ່ໃໝ່ເດ້ ເຂດນີ້ເປັນເຂດທີ່ວ່າເຂົາຈັດສັນນະ ບ້ານຈັດສັນຂອງບ້ານພຽງຄູນ ບ້ານສົບແປ້ນຍ້າຍມາເດ້ບ້ານ. ບອກລຸງຈອດເດີ ຄິວເດີ. ໄປໂຮງຮຽນໃຫ້ມັນເປັນເລີຍ. ໂອ້ ໂອ້ ໄຕ່ຂົວເດີບັດນີ້ ຂົວງາມເນາະ ຊົມວິວບັນຍາກາດງາມ. ຂົວນ້ຳຊຳເດີ. ໂອ້ ງາມຄັກເລີຍທຸກຄົນ. ນີ້ ເປັນຫາດເປັນຟອງດຽວຈ້າ. ນ້ຳນີ້ຂຶ້ນປະມານ 30 ແມັດ ຕອນນີ້ເນາະ 30-40 ແມັດປະມານນີ້ແຫຼະ. ໂອ້ ຄວາມເລິກ ຢູ່ລຸ່ມພຸ້ນ ຍັງທຳມະຊາດງາມໆເດ້. ໂອ້ ທົ່ງນານີ້ເສຍຫາຍໝົດເລີຍເນາະນີ້ ຍາມນ້ຳນອງເລືອດລົດຈົກ. ໂອ້ ໂອ້ ບັນຍາກາດທຸກຄົນ ນີ້ຄືບ້ານເຕົ້າພຽງຄູນ ນີ້ເຂົາຫາປາບໍ່? ໂອ້ ງາມໆໆໆ ທຸກຄົນ. ໂອ້ ໜ້າສ້າງ ມັນຈະພາໃຫ້ເຊາະເຈື່ອນແຮງ ມັນຢູ່ເຂດນີ້ມັນມີ ເປັນສ່ວນຫຼາຍກໍຂີ້ຊາຍນະ ມັນໄດ້ເຊາະແລ້ວມັນຈະໄປຕະຫຼອດ. ເຂດນີ້ກໍມີອັນບ້ານພັກໄດ໋ເນາະ ຢູ່ຕໍ່ໜ້າເຮົານີ້ກໍມີບ້ານພັກ ຢາກມາພັກຜ່ອນຊົມບັນຍາກາດແບບນີ້ກໍມາໄດ້ສະບາຍ. ນີ້ເຮືອນພັກ ນີ້ເຮືອນພັກເຂົາເຈົ້າ. ຕອນນີ້ກໍກຽມຂຶ້ນເຂົ້າໄປສູ່ຊາຍແດນລາວຫວຽດນາມ ແລ້ວກໍມີເຮືອນມົ້ງເລີຍ ຊົນເຜົ່າມົ້ງ ຢູ່ນີ້ ອັນຜູ້ສາວຫັ້ນວ່າມາຊວນມາຫຼິ້ນຢູ່ນີ້. ປ່າໄມ້ຍັງຂຽວສົດງົດງາມແທ້ໆ ທຸກຄົນເອີຍນີ້. ມັນເປັນເຂດຊາຍແດນນະ ເຂດນີ້. ຂຶ້ນເຂົາ ຂຶ້ນເຂົາ ຂຶ້ນພູ ໄຕ່ຄວາມສູງຂຶ້ນ ເພາະວ່າຢູ່ຈຸດຊາຍແດນລາວຫວຽດນາມ ສ່ວນຫຼາຍເຂົາຈະຕັ້ງຢູ່ຈຸດສູງສຸດຂອງເຂດນີ້ເລີຍເດ້. ຄືກັບຮ້ານອັນປ່າຮ້າງເນາະ ຮ້ານປ່າຮ້າງ ຮ້ານທີ່ເຂົາກໍເປີດໃໝ່ນີ້ກໍສູງຊັນ ອັນນີ້ກໍຄືກັນເນາະ ສູງຊັນ ເຂົາເຈົ້າເອົາສາຍພູນະ ເປັນອັນຊາຍແດນປະມານນີ້ນະ ສັນພູເປັນຊາຍແດນລະຫວ່າງລາວຫວຽດນາມເລີຍ. ບັນຍາກາດເນາະ ການເດີນທາງແຕ່ບ້ານພຽງຄູນ ບ້ານເຕົ້າ ອອກມາສູ່ຊາຍແດນຫວຽດນາມທຸກຄົນເນາະ ທ່ຽວຊົມເບິ່ງທຳມະຊາດບ້ານເຮົາ. ທາງໜ້າເຮົານີ້ກໍມີບໍ່ແຮ່ ເໝືອງແຮ່ ຈັກເອີ້ນແຮ່ຫຍັງອັນເດີບໍ່ຮູ້ເນາະ ເຮົາກໍບໍ່ຮູ້ລາຍລະອຽດນຳເຂົາເຈົ້າ ແຕ່ວ່າອັນນີ້ເປັນບໍ່ແຮ່ເນາະ ບໍ່ແຮ່ນ້ອຍ ລະດັບນ້ອຍໆນີ້ນະເນາະ. ການຂຸດຄົ້ນຍາມນີ້ກໍຫຼາຍຢູ່ໃດ໋ ທາງແຂວງຫົວພັນ ແລ້ວກໍຫຼາຍຈຸດຫຼາຍບ່ອນຢູ່ ເຫັນເຂົາເຈົ້າ ແຕ່ເຮົາກໍບໍ່ໄດ້ເຊີເຈີ ບໍ່ໄດ້ຖາມເຂົາວ່າ ຊິຂຸດຫຍັງ ຂຸດຫຍັງ. ໄດ້ຍິນທາງເຮົາ ບ້ານເຮົານີ້ເຂົາເວົ້າແຕ່ວ່າ ບໍ່ແຮ່ເດີ ບໍ່ແຮ່ ກໍແມ່ນບໍ່ແຮ່ ແລ້ວກໍບໍ່ຮູ້ວ່າແຮ່ຫຍັງ ບໍ່ຮູ້ວ່າ ຈັກແຮ່ຫາຍາກນະ ແຮ່ຫຍັງຕ່າງໆ ເຮົາກໍບໍ່ຮູ້ເນາະ. ມີແຕ່ຊັບໃນດິນ ສິນໃນນ້ຳຫຼາຍເດີທຸກຄົນ ບ້ານເຮົາເນາະ. ນີ້ກໍຄືເຂດເມືອງຊຳໃຕ້ຂອງພວກເຮົາທຸກຄົນເນາະ ບັນຍາກາດລະຫວ່າງທາງ ນັບຕັ້ງແຕ່ຕົວເມືອງຫັ້ນມາເນາະ. ນີ້ຄືສະໜາມເຂົາເຈົ້າລ້ຽງໝູ ລ້ຽງງົວ ລ້ຽງຄວາຍ ຢູ່ຈຸດນີ້. ໂອ້ ເຂດນີ້ເຂົາເອົາໝົດເລີຍຫວານີ້. ບໍ່ແຮ່ທຸກຄົນເນາະ ບໍ່ແຮ່ທີ່ວ່າຕ່າງປະເທດບໍ່ມາລົງທຶນນີ້ ໜ້າຈະແມ່ນຈີນເນາະ ຈີນ ຫຼືວ່າຫວຽດນາມທຸກຄົນເນາະ ຮ່ວມມືກັບລາວຈັ່ງຊີ້ນະ. ສອງປ້ອມຟູນີ້ແມ່ນໝົດ ເອົາໝົດ. ເສັ້ນທາງທີ່ລຸກຈາກເມືອງຊຳໃຕ້ມາຊາຍແດນຫວຽດນາມງາມເລີຍທຸກຄົນ ງາມ ໄປສະບາຍ ບໍ່ມີຂຸມປານໃດ. ເປັນເສັ້ນທາງທີ່ເຂົາເຈົ້າຫາກະສ້າງ. ໂອ້ ໄຕ່ຄວາມສູງຂຶ້ນຕະຫຼອດ. ອ້າຍເອກມານີ້ ຊວນລາວມາຕະຫຼອດ ໄດ້ຂີ່ລົດຈັກມາ ເຈີກັບອາກາດໜາວ ໂອ້ ລາວເກືອບບໍ່ໄຫວເລີຍ. ໄຕ່ຄວາມສູງຂຶ້ນຕະຫຼອດ ແຕ່ວ່າເຢັນເດີ ທີ່ນີ້ເຢັນ ເຢັນ. ວ້າ ນ້ຳຊຳຢູ່ທາງລຸ່ມນີ້ເດີ ນ້ຳຊຳທຸກຄົນນີ້ ວິວງາມໆ. ຖ້າເປັນຊ່ວງຝົນຕົກນີ້ແຮ່ງສຸດຍອດເລີຍທຸກຄົນເອີຍ ບໍ່ເວົ້າເລີຍຄວາມງາມ. ເຫັນໝອກປົກຄຸມຕະຫຼອດ ໝອກປົກຄຸມຕະຫຼອດປີເລີຍນະ ເຂດນີ້ນະ ອາກາດໜາວ. ແຕ່ວ່າຢູ່ສູງແບບນີ້ນະ ຈະແມ່ນຊົນເຜົ່າມົ້ງເນາະ ຊົນເຜົ່າມົ້ງ ສ່ວນຫຼາຍກໍຊົນເຜົ່າມົ້ງ. ເສັ້ນທາງ ຖ່າຍພາບບັນຍາກາດແຄມທາງໃຫ້ທຸກຄົນໄດ້ເບິ່ງ. ເສັ້ນທາງໃກ້ຊາຍແດນ ເຂົາກຽມຈະເຂົ້າສູ່ລະດູການປູກເຂົ້າເນາະ 4-5 ກິໂລແມັດຮອດ ກຽມຮອດແລ້ວເດ້ ບຶດດຽວຮອດຊາຍແດນ. ໄຕ່ຄວາມສູງຊັນຂຶ້ນທຸກຄົນເອີຍເນາະ ເບິ່ງແມ. ອາກາດກໍປ່ຽນໄດ້ບັດນີ້ ເຢັນເນາະ ເຢັນເຂົ້າ ເຢັນເຂົ້າໄດ້ນີ້ ອາກາດ ແລ້ວກໍບໍ່ມີຍາມຮ້ອນອີກໄດ໋ທາງນີ້ນະ ພໍ່ເຖົ້າ ເຢັນຕະຫຼອດປີເດ້ ເຂດຊາຍແດນນີ້ນະ. ຄັນເຮົາມາຂາຍເຄື່ອງ ລຸງມັກມາຂາຍເຄື່ອງນີ້ກໍຕ້ອງໄດ້ເອົາເຄື່ອງກັນໜາວນີ້ ສ່ວນຫຼາຍນະ ມາຂາຍແຖວນີ້. ມັນຈະສັນຈອນ ບ້ານຊົນເຜົ່າມົ້ງເດ້ທຸກຄົນ ບ້ານຊົນເຜົ່າມົ້ງ ເຮົາຂຶ້ນໄຕ່ຄວາມສູງຂຶ້ນມາແລ້ວນີ້. ອໍ ເປັນບ້ານຊົນເຜົ່າມົ້ງ ອາກາດນີ້ສຸດຍອດເລີຍທຸກຄົນ. ຖ້າເປີດແອນີ້ເດ້ ຢູ່ທາງບ້ານເຮົາ. ນີ້ແຈກຂະໜົມເດັກນ້ອຍນີ້ເດ້ ຄັກ. ໂຫ ເຂົາແລ່ນຊ້ຳ ນີ້ ແລ່ນແລ້ວ. ໄປ ເຮືອນເຂົາຈະຕັ້ງຢູ່ນຳຈອມພູແບບນີ້ເດ້. ປ້າ ເຢັນດີແທ້. ເຂົາແມ່ນເສືອລາວ ເສືອລາວ ເຂົາຮູ້ແຕ່ ໂອ້ ແກ່ໄມ້ນີ້ນີ້ ແກ່ໄມ້ເຮັດສວນ ຄັກ. ນີ້ ເຮືອນເຂົາເຈົ້າຍັງເປັນເຮືອນໄມ້ແບບນີ້ ບໍ່ຢ້ານມາເຮັດໂລນະ ຊ້ຳຊິຕົກໄມ້ແບບນີ້ເນາະ ຈະບໍ່ແຕກດອກ. ເປັນໄມ້ແບບໄມ້ຫິ້ງນະ ໄມ້ຫິ້ງສົດໆເລີຍແຫຼະ. ຖາມເຂົາເຈົ້ານີ້ໄດ້ 40-50 ປີແລ້ວເດ້ ໄມ້ຫັ້ນ. ໂອ້ ທົນເດ້ ແລ້ວກໍເຢັນດີ. ໂອ້ ຄັກເລີຍທຸກຄົນ. ສ່ວນນາເອກມານີ້ ຈົນໄດ້ຈອດລົດຫຼັງໄຟຟິງເດ້ ຈຶ່ງໄປໄດ້ຍາມໜາວ. ບໍ່ ມັນມືຈະແຂງເລີຍນະ ມັນຖືກນ້ຳໝອກຫັ້ນນະ. ໄຕ່ຄວາມສູງຂຶ້ນຕິກໆ ທຸກຄົນນີ້. ໂອ້ ອາກາດສົດທີ່ສຸດເລີຍເຂດນີ້. ເບິ່ງເຮືອນເຂົາຕັ້ງຢູ່ຈອມພູສູງ. ປ້າ ເລື່ອງວິວນີ້ສຸດຍອດເລີຍທຸກຄົນເດີ. ເລື່ອງວິວນີ້ ໂອ້ ງາມ. ອາກາດສົດໆ ເຢັນໆ ອາກາດ. ນີ້ນ້ຳໝອກເດ້ນີ້ ນ້ຳໝອກປົກຄຸມໝົດອັນນີ້ນີ້ ຕະຫຼອດເລີຍ. ບ້ານນີ້ບ້ານນ້ຳໃຕ້ ບ້ານນ້ຳໃຕ້ເປັນບ້ານສຸດທ້າຍຂອງເມືອງຊຳໃຕ້ເລີຍເດ້. ເຂົ້າສູ່ຫວຽດນາມອັນນີ້ເນາະ. ນີ້ນ້ຳໝອກມັນຈະຢູ່ໃນນີ້ນີ້ ນ້ຳໝອກອະ ຈອມພູນີ້ເລີຍເດ້ນ້ຳໝອກ. ບໍ່ມີວັນທີ່ວ່າແຈ້ງປານເລີຍນະ ມີແຕ່ນ້ຳໝອກປົກຄຸມ ອາກາດເຢັນຕະຫຼອດເດ້ແບບນີ້. ນີ້ວິວງາມໆ ທາງລຸ່ມ. ບ້ານມົ້ງ ຊົນເຜົ່າມົ້ງ 100% ເລີຍນີ້. ໂອ້ ອ້າຍຄິວຍັງຈື່ບໍ່ ເຮົາມານອນຢູ່ຂາຍເຄື່ອງຫັ້ນ? ອ້າຍຄິວກໍເຄີຍມາ ມານຳ ເວລາພັກຮຽນມາຂາຍເຄື່ອງນຳ. ທີນີ້ມັນຫວຽດນາມ. ເປັນບ້ານຊົນເຜົ່າມົ້ງ ບ້ານສຸດທ້າຍເນາະ. ສະແດງວ່າມີນ້ຳມັນຂາຍຢູ່ ບໍ່? ມີ ມີ. ນີ້ມີງານເມື່ອກີ້ເຂົາຄົວໝູມື້ນີ້ນີ້. ໂອ້ ແມ່ນໆ ໂດນລົດຈັກສະກ່ອນ ຫຼືວ່າ ໂອ້ ລຽງເປັນລະບຽບຈັກ. ໂອ້ ລົດຈັກເຂົາຈອດງາມເນາະ. ນີ້ມີງານເນາະ ມີງານເນາະທາງນີ້. ໂອ້ ຮີດຄອງເຂົາເຈົ້າ ງານຕົວນີ້ ງານດອງບໍ່ນີ້? ງານຢູ່ ງານດອງແລະງານ ເປັນເຮືອນໄມ້ນີ້ຫຼາຍເດ້ນີ້ ແບບນີ້ນີ້. ໂອ້ ງາມ. ເຄີຍມານອນຢູ່ທາງແຖວໜ້ານີ້ ມີເຮືອນຂາຍເຄື່ອງ. ງາມເຮືອນເນາະ. ງາມ. ນີ້ແຫຼະ ມາຈັດນອນຢູ່ນີ້. ບ້ານສຸດທ້າຍຂອງເມືອງຊຳໃຕ້ເນາະ ທຸກຄົນ. ອັນນີ້ແມ່ນນ້ຳໝອກເດີທຸກຄົນເດີ ເຂດນີ້ນ້ຳໝອກປົກຄຸມຕະຫຼອດເລີຍ ເຢັນແຮງເນາະ. ນີ້ ອຸດົມສົມບູນທີ່ສຸດ ໜໍ່ຂົມ ເຂດນີ້ແຫຼະ ໜໍ່ຂົມ ໜໍ່ຈານີ້. ຮອດແລ້ວນີ້ ດ່ານ ໂອ້ ອັນນີ້ເນາະ ດ່ານ ເປັນດ່ານປະເພນີ ຫຼືວ່າດ່ານທ້ອງຖິ່ນຂອງເມືອງຊຳໃຕ້ ແຂວງຫົວພັນນີ້ ໜໍ່ຂົມ ໜໍ່ຈານີ້. 11 ໂມງ ນ້ຳໝອກ ນ້ຳໝອກຕຸ້ມເລີຍອັນນີ້ ບໍ່ແມ່ນຄວັນເດີທຸກຄົນເດີ ນ້ຳໝອກອີ່ຫຼີເດີນີ້ເດີ. ນີ້ ໂອ້ ອັນນີ້ມາຮອດຊາຍແດນລະຫວ່າງລາວຫວຽດນາມທຸກຄົນ ເປັນດ່ານປະເພນີ ຫຼືວ່າດ່ານທ້ອງຖິ່ນ. ອັນນີ້ແມ່ນນ້ຳໝອກເດີທຸກຄົນ ນ້ຳໝອກປົກຄຸມ ບໍ່ແມ່ນຄວັນໄຟເດີນີ້. ຕະຫຼອດປີເລີຍ ເປັນແບບນີ້ເລີຍທຸກຄົນ ຕະຫຼອດປີມັນຈະປົກຄຸມແບບນີ້ເລີຍ. ນີ້ ເຂົ້າໄປໄດ້ບໍ່ຕອນນີ້? ບໍ່ ເຂົາບໍ່ໃຫ້ໄປແຫຼະ ມີແຕ່ວ່າຄັນເຮົາຢາກໄປກໍຖາມເຂົາເຈົ້າ ຄັນເຂົາເຈົ້າໃຫ້ໄປກໍໄປໄດ້ ສະບາຍ. ເປັນບັນຍາກາດໜຶ່ງ. ໂອ້ ອາກາດເຢັນດີເນາະພໍ່ເນາະ ໜາວຕະຫຼອດປີເລີຍ ເຂດນີ້ນະ ນີ້. ໂອ້ ຄັກ ລົດມາແລ້ວນະ.